ຍາມແລງໆເນາະທຸກຄົນ. ຕອນນີ້ກະ 8 ໂມງແລ້ວເດ້ທຸກຄົນ. ຕອນນີ້ເພາະວ່າເຮົາກະຊິໄດ້ໄປໄຕ່ຕາເນາະທຸກຄົນ ກັບພານຕ້ອມເພິ່ນເນາະ. ຊິໂຊກຫຼືຊິໝານກະລຸ້ນກັນນີ້ແຫຼະທຸກຄົນເອີຍ. ເພາະວ່າຊິໄປໄຕ່ຕາກະລາງເທື່ອບໍ່ໂຊກບໍ່ໝານກະມີເດ້ທຸກຄົນ. ເພາະວ່າເຮົາກະໄປມັນກະແຕ່ຫົວຄ່ຳແດ່ ສ່ຳ 8 ໂມງນີ້ແຫຼະທຸກຄົນເອີຍ. ເອົາ ຕອນນີ້ເຮົາກະຍ່າງກັບພານຕ້ອມເພິ່ນເນາະທຸກຄົນ. ເອົາ ໄປຕໍ່. ເປັນຫຍັງທຸກຄົນເອີຍ ຫາຍຫຍັງເດ້ ຫາຕາຫຍັງກໍຍັງບໍ່ເຫັນ. ບໍ່ໂຊກບໍ່ໝານນະ. ຍິງນົກກ່ອນທຸກຄົນ ຍິງນົກກະທົວກ່ອນ. ຕົກແລ້ວ. ໄດ້ແລ້ວທຸກຄົນ. ນີ້ທຸກຄົນ ຜົນງານໄດ້ມື້ນີ້ ທັບບາງຢານີ້. ໃສ່ຖົງ ບໍ່ມີຖົງ ຈັບກ່ອນ. ທາງໃຫຍ່ແລ້ວທຸກຄົນເອີຍ ບໍ່ພໍ້ຫຍັງ ເຮົາຊິໄດ້ກັບເມືອພັກຜ່ອນແລ້ວທຸກຄົນ. ບັດນີ້ເຮົາຊິມາຕໍ່ໄກ່ນະທຸກຄົນເນາະ. ຕອນເຊົ້ານີ້ເຮົາຊິໄປຕໍ່ໄກ່ກ່ອນນະທຸກຄົນ. ເອົາ ເຮົາຊິໂຊກຫຼືຊິໝານກະເບິ່ງນຳກັນທຸກຄົນເນາະ. ເຮົາມາຕໍ່ໄກ່ນະທຸກຄົນ ຍາມເຊົ້ານີ້ທຸກຄົນ ເພາະວ່າມັນກະ ບັນຍາກາດກະຊິບົດໆນີ້ນະທຸກຄົນ ມື້ນີ້. ໄປເຮົາ ສຽງໄກ່ປ່າຂັນ. ເປັນຂອນທີສອງນະທຸກຄົນ ຂອນທີສອງນະ ໂຕນີ້ນະ ເຮົາຕໍ່ລອງເບິ່ງເລີຍນະ. ບໍ່ເຂົ້າແລ້ວທຸກຄົນເອີຍ ບໍ່ໄດ້ຍິນສຽງໄກ່ປ່າຂັນຈັກທີເລີຍ. ບໍ່ໝານຫຍັງເລີຍ ເພາະວ່າເຮົາກະໄປຕໍ່ໄກ່ ໄກ່ກະບໍ່ຂັນເນາະທຸກຄົນ ໄກ່ປ່າກະບໍ່ຂັນພໍດີເລີຍ. ໂອ້ ເພາະວ່າມັນກະບໍ່ໝານຫຍັງເລີຍ ພໍເນື້ອກະບໍ່ທັນຊ້ຳທຸກຄົນເອີຍ. ໂອ້ ເພາະວ່າເຮົາຊິບໍ່ໂຊກບໍ່ໝານຫຍັງມື້ນີ້. ເອົ້າ ໝໍຊິຮອດບ່ອນນັ້ນແລ້ວທຸກຄົນເດີ ເຮົາຊິໄດ້ຍ່າງເມືອ. ໂອ້ ໂອ້ ບໍ່ໄດ້ຫຍັງ ບໍ່ໄດ້ຫຍັງ ຍອມ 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 ຍອມ. ເຮັດຫຍັງລະກິນ? ນົກບໍ່? ນົກ. ໂອ້ຍ ພໍ່ກໍບໍ່ໄດ້ທັບຊ້ຳ ເບິດເທົ່ານັ້ນ ລະດັບ 100 ປາຍກວ່າໂລ. ແນ່ ຢູ່ຮອດຍອດດົງບອນນີ້ ບໍ່ທັບ. ໂອ້ຍ ຍ່າງລົງໄປຢູ່ບ່ອນອັນນັ້ນຫັ້ນ ມັນພັດຕື່ນກ່ອນ ມັນນອນລະນະ. ອ່ະ ກິນເຂົ້ານຳກັນທ່ານຜູ້ຊົມ. ແມ່ນບໍ່ ຜັກຫຍັງຍາຍ? ບໍ່ມີແນວກິນ ໄດ້ນົກ ນົກກະທົວ. ມາ ມາ ກິນເຂົ້າ. ຖ່າຍເສີຍ. ນີ້ ກິນກັບຄຸຍຜັກໜາມ ດອກຜັກໜາມ. ຄຸຍມັນ ດອກຄຸຍ ຖ່ານຖ່າຍ ເປັນຕົ້ນບໍ່ຖ່າຍ ມາເພາະອີ່ຫຍັງ? ຖ່າຍແລ້ວ ອັນມັນໄດ້ເຕັມຄລິບ ເປັນຄລິບ. ແລ້ວຍັງໄດ້ອອກໄປຕໍ່ໄກ່. ໂອ້ ທຸກຄົນເອີຍ ມາມື້ນີ້ ວັນເສົານີ້ກໍບໍ່ໄດ້ຫຍັງເລີຍທຸກຄົນເອີຍ. ສະແດງວ່າເຮົາມື້ນີ້ຫັ້ນບໍ່ໂຊກບໍ່ໝານຫຍັງເນາະທຸກຄົນ. ກິນແຕ່ຂອງເກົ່າທຸກຄົນເອີຍ ໄດ້ນົກກະທົວຄືນນີ້ໂຕໜຶ່ງເນາະ. ອ້າວ ຕອນນີ້ກໍບໍ່ມີຫຍັງເນາະທຸກຄົນ ເພາະວ່າເຮົາກໍບໍ່ໂຊກບໍ່ໝານແລ້ວມື້ນີ້ເນາະທຸກຄົນ. ຖ້າລຸ້ນຄລິບໜ້ານະທຸກຄົນ ຈັ່ງເຮົາມາລຸ້ນກັນເບິ່ງ ຫຼືຊິໂຊກຫຼືຊິໝານ. ຕອນນີ້ ນາຍພານເອງກໍຕອນນີ້ເຮົາບໍ່ໂຊກບໍ່ໝານແລ້ວ ເຮົາກໍຊິໄດ້ປິດຄລິບເນາະທຸກຄົນ. ເອົາ ຂອບອົກຂອບໃຈນຳ FC ຝັ່ງໄທຝັ່ງລາວເນາະທຸກຄົນ. ເອົາ ຂໍຂອບອົກຂອບໃຈ.